ເລັກສັດນ້ອຍ ເຮົາຍັງຖືວ່າເປັນໝູ່ເປັນຄູ່ກັນ ເປັນເພື່ອນກັນ ກະເຊີນເປັນຄົນແມ່ນບໍ່? ຖ້າເຮົາເຂົ້າມາວັດນີ້ ເຮົາໄປ ເຮົາຍັງສັ່ງຜູ້ນັ້ນ ສັ່ງນີ້ ສັ່ງວຽກນັ້ນ ສະແດງວ່າເຮົາລືມຕົວນີ້. ເພິ່ນສອນວ່າ ສັບເພ ສັດຕາ ອະນະວັດຊັດ ຄູບາອາຈານເພິ່ນຈຶ່ງເວົ້າວ່າ ສາສະໜາພຸດເຮົານີ້ ມັນບໍ່ໄດ້ກ່ຽວກັບດັອກເຕີໃດ ຫຼືບໍ່ໄດ້ກ່ຽວກັບຄົນທີ່ຮຽນສູງຮຽນຕ່ຳ ຜູ້ຮັ່ງຮັ່ງມີ ບໍ່ຮູ້ເລື່ອງສັດສຳບາທີ ນາງມັນກໍເຫັນຢູ່ບ່ອນຫັ້ນ ວ່າເພິ່ນຈະເອົາປະສົບການຢູ່ບ່ອນປ່າຊ້າບ້າງ ຢູ່ບ່ອນຕົ້ນໄມ້ແດ່ ຢູ່ບ່ອນຄົນທີ່ ບ່ອນສັງເວດເວທະນາຫັ້ນບໍ ແລ້ວກໍໄປໂຮງໝໍກໍເຫັນທຸກ ແລ້ວກໍເກີດຄວາມມີສະຕິ ບໍ່ຢາກຫຼົງຕົວເອງເກີນໄປເດ້. ເມື່ອເວລາເຮົາມີແລ້ວ ເຮົາກໍບໍ່ໃຫ້ປະໝາດ. ມັນບໍ່ແມ່ນແຕ່ເລື່ອງວຽກງານ ເລື່ອງກິນເລື່ອງທານ ເລື່ອງຄືຊິເຮັດບໍ່ໄດ້ ແຕ່ທານນັ້ນນີ້ ມັນບອກກັບມັກໂສກັນວ່າມາວັດມີແຕ່ເສຍແຫຼະ ເສຍເວລາ ແມ່ນບໍ່ແມ່? ຄົນໃຫ້ໄດ້ ແມ່ນບໍ່? ຄົນໃຫ້ໄດ້ບຸນ ແມ່ນບໍ່? ບຸນນີ້ມາ ບຸນຄືການເອົາ ທານຄືການໃຫ້ ເນາະ ເພື່ອຄວາມສະໝານສາມັກຄີ ແມ່ນງ່າຍໆ ແມ່ນ. ອາຈານຍັງມາເວົ້າໃຫ້ຟັງກ່ອນວ່າ ແຕ່ເຮົາໄປຢາມພີ່ນ້ອງນີ້ແມ່ນ ໄດ້ລູກໃຫ້ໄປຫານີ້ທິດລະເທື່ອນີ້ ເດືອນລະເທື່ອ ເຮົາຍັງ ບໍ່ວ່າເດືອນລະ ປີລະເທື່ອ ຍັງຍາກຫຼາຍ. ເຮົາມາວັດນີ້ເທື່ອກະທິດລະຫຼາຍຄັ້ງ ທີ່ວ່າບໍ່ອອກມາ ແທນຊິມາວັດນີ້ຕ້ອງສອງມື້ເດ້ ເສຍເວລາ. ເຮົາຖືວ່າເຮົາ ມັນບໍ່ຄືແນວອື່ນເດ້ ບຸນມັນຢູ່ໃນໃຈເຮົານີ້ເດ້. ບໍ່ວ່າໃດ ໃຜມາຫຼາຍກໍ 2 ໂລ 3 ໂລ ແມ່ນນະ ແມ່ນນະ ມາຫຼາຍກໍສຸມໃຈຫຼາຍ ມ່ວນຫຼາຍ ບາງເທື່ອກໍແຍ່ງຄູບາອາຈານເນາະ ບາງເທື່ອກໍເຫັນພະພຸດທະຮູບ ບໍ່ພະຍາຍາມໃຫ້ຍິ້ມເລີຍ ແມ່ນບໍ່? ເພິ່ນວ່າບໍ່ໃຫ້ໜ້າບູດ ເພິ່ນຍັງປຽບເປີຍວ່າບໍ່ເຮັດໜ້າບູດເນາະ ໃຫ້ຍິ້ມເລີຍ ເພິ່ນພະຍາຍາມສ້າງເປັນຕົວຢ່າງໄວ້ ແຕ່ວ່າຄັນຍິ້ມຫຼາຍມັນກໍບໍ່ໄດ້ເດ້ເນາະ ແມ່ນເນາະ. ແຕ່ວ່າເປັນເລື່ອງທຳມະດາດອກ ແມ່ນບໍ່? ຄິດວ່າເປັນຫຍັງເນາະ ໝູ່ເຮົາມາມີແຕ່ຜູ້ຍິງ ຜູ້ຍິງເຮົານີ້ມີຄວາມຮັບຜິດຊອບຫຼາຍ ຄູບາອາຈານເພິ່ນຈະສອນບໍ ຜູ້ຍິງຜູ້ຍ່າກະຕາຂັນໝາກ ໄປຖາມນະແມ່ ຂໍເຂັມແດ່ ຂໍວິນຫົວ ຂໍຢາລົມແດ່ ຂໍຄຳໝາກຄຳພູນແດ່ ມີໂລດ ຜູ້ຍິງນີ້ນະ. ຄູບາອາຈານເພິ່ນຍັງວ່າ ເພິ່ນວ່າເຂົ້າຕະຫຼາດ ບໍ່ຢາກໃຫ້ແມ່ຍິງໄປ ຊື້ຫຼາຍຢ່າງ ຊ້ຳຊິອອກມາໄດ້ແມ່ນບໍ່? ໝາຍຄວາມວ່າແມ່ຍິງອີ່ຫຍັງເພິ່ນຍິງ ບໍ່ຍິງຕະຫຼອດແມ່ນບໍ່? ເປັນຈັ່ງໃດແມ່ນບໍ່? ຄວາມອົດທົນຫຼາຍຜູ້ຍິງນີ້ນະ ມັນບໍ່ນ້ອຍໜ້າຜູ້ຊາຍ ແມ່ນບໍ່? ເພິ່ນຈັ່ງວ່າຜູ້ຍິງຄືກັນກັບແມ່ທັບ ແມ່ນ້ຳທະເລ ແມ່ນ້ຳຂອງ ແມ່ນບໍ່? ຍາມເຮົາກໍຢາກໄດ້ນີ້ ມານັ່ງຢູ່ຊີ້ ບໍ່ແມ່ນນັ່ງເຮົາຜູ້ດຽວໄດ໋ແມ່ອອກ ແຜ່ບຸນນັ້ນ ນອກຈາກສັບພະສັດທັງຫຼາຍທີ່ເຮົາເຊື່ອຍັງ ສາທຸເດີ ລູກຜູ້ຂ້າຢູ່ຫັ້ນຢູ່ນີ້ ຄິດໄປເບິດໄດ໋ ໂດຍ 108 ບັດເຮົາໄດ້ສະມາທິແລ້ວກໍບໍ່ແມ່ນວ່າເຮົານ້ອຍໃຈແລ້ວ ປີຕິເດ້ ນ້ຳຕາມັນໄຫຼອອກມາ ແມ່ອອກຍັງ ບາງຄົນຍັງບໍ່ໄດ້ເດ້ປີຕິນີ້ ໄດ້ຄວາມສະຫງົບຊື່ໆໄດ໋ ໄດ້ປີຕິປີລານີ້ ນ້ຳຕານີ້ມັນໄຫຼ ມັນຊິເບົາ ແລ້ວໂຕເຮົານີ້ມັນຊິເປັນຄື ເພິ່ນມັກເວົ້າວ່າ ຄືເຮົາຂີ່ເຮືອຫັ້ນແຫຼະ ມັນຊິໂຍກໄປໂຍກມາ ແມ່ນອອກຫຼາຍ ເພິ່ນກໍຈັ່ງວ່າຢາກໄດ້ຫຼາຍ ກໍໄດ້ແຮງບໍ່ໄດ້ ຢາກເຫັນແຮງບໍ່ເຫັນ ໃຫ້ນັ່ງເບິ່ງຕົວເອງນີ້ນະ ນັ່ງເບິ່ງ ນັ່ງເບິ່ງຕົວເອງ ໃຫ້ອອກບອກຕົວເອງໃຫ້ໄດ້ ຕາມລົມຫາຍໃຈແລ້ວເຮົານັ່ງນີ້ ອັນນີ້ແຫຼະຄືການຝຶກສະມາທິ ມັນແມ່ນເລື່ອງງ່າຍໃດເນາະ ນັ່ງໄປນັ່ງມາກໍຂີ້ຄ້ານ ບາງເທື່ອກໍຢາກຫົວຄືເຫັດດິນນີ້ນະ ໂດນໄປອອກ ເປັນຈັ່ງຊັ້ນໃດ ບາງເທື່ອກໍຄືວ່າຕົວເອງຫັ້ນ ຄັນວ່າເຂົ້າໃຈກໍຕົວເອງມັນແມ່ນຢູ່ບໍ່ ວິຈິກິດສາຢູ່ ສົງໄສນະ ຊິໄປແບບໃໝ່ກ່ອນ ເຂົາວ່າ ບໍ່ ຄືແມ່ພວງລະວ່າ ບໍ່ ຜູ້ຂ້ານີ້ບໍ່ໄດ້ດອກ ເຮັດວຽກ ເຮັດວຽກແລ້ວກໍສະມາທິຄືກັນ ເປັນຫຍັງວ່າ ເດີນ ນັ່ງເນາະ ບາງຄົນຮຽນໜັງສື ບາງຄົນກໍຟັງເພງນຳ ບາງຄົນກໍອາດຈະຟັງເພງນຳແດ່ ຮຽນໜັງສືນຳແດ່ ຄືເຮົານີ້ແມ່ນບໍ່ ອາດຈະໄປພັກຜ່ອນແດ່ ມາເຮັດບຸນແດ່ ອັນນີ້ຂ້ອຍໄດ້ເຕັມປ່ຽມ ຖ້າໃຫ້ຂ້ອຍມານອນຢູ່ວັດເບິດມື້ ຂ້ອຍເຮັດບໍ່ໄດ້ ນີ້ເຂົາຈຶ່ງວ່າ ມີເວລາຕອນໃດກໍເອົາຕອນນັ້ນແຫຼະ ໄດ້ສ່ຳເຮົາໄດ້ນະແມ່ ມັນບໍ່ ນີ້ເດ້ ໄດ້ທ່າ ບໍ່ໄດ້ຝຶກເຈົ້າຂອງນະ ຄວາມພຽນຈັ່ງຊີ້ ເຮົາຢາກໄດ້ບຸນ ໄດ້ອົດ ບຸນແປວ່າອົດທົນກໍບໍ່ແມ່ນໃດ ອົດກະຄືຂັນຕີຫັ້ນເດ້. ທ່ານສະແດງວ່າແມ່ນພະພຸດທະເຈົ້າ ເພິ່ນບອກວ່າຕັ້ງເທົ່າໃດປີ ບາງທີແມ່ອອກເຮັດອັນນີ້ ແມ່ນໃດ ອົດກະຄືຂັນຕີຫັ້ນເດ້. ທ່ານສະແດງວ່າແມ່ນພະພຸດທະເຈົ້າ ເພິ່ນບອກວ່າຕັ້ງເທົ່າໃດປີ ບາງທີແມ່ອອກເຮັດ ຄືນັ້ນລູກພາລູກນີ້ ລູກເຜິ້ງລູກທຽນໄດ໋ນີ້. ໝູ່ເຮົານີ້ແມ່ວັດ ໃຈບໍ່ເຈົ້າຂອງນັ້ນໄດ໋ ຜູ້ຍິງເຮົານີ້ມີຄວາມຮັບຜິດຊອບຫຼາຍ ຄູບາອາຈານເພິ່ນຈະສອນບໍ ຜູ້ຍິງຜູ້ຍ່າກະຕາທຳມະ ໄປຖາມແມ່ ເປັນ